ກະພໍດີວ່າເຫັນຫຼານສອງຄົນເນາະພີ່ນ້ອງ ຈູງພໍ່ຕູ້ຕາບອດເນາະ ຍ່າງໃນຂ້າງທາງນີ້ແຫຼະ. ດຽວຈະຖາມເພິ່ນກ່ອນ ເພິ່ນມາແຕ່ທາງໃດອັນນີ້? ມາແຕ່ດົງເຫັນພະລານ. ມາແຕ່ດົງເຫັນພະລານພຸ້ນ. ພະລານທາງເໜືອ ດົງເຫັນທາງໃຕ້ຢູ່ກາງ. ໂອ້ ເມື່ອຍບໍ່ຫຳ? ຍ່າງຈັກກິໂລແລ້ວນີ້ນະ? ຮະ? ບໍ່ຈັກ ແຕ່ວ່າຍ່າງໄປເລື້ອຍໆ. ເອີ ມື້ນີ້ຫາຊິຍ່າງໄປຮອດໃສນີ້ນະ? ໄປຕໍ່ໜ້າ. ຮູ້ຈັກບໍ່ທາງເມືອບາດນີ້? ຮະ? ບໍ່ຫຼົງທາງເມືອບໍ່ບາດນີ້ນະ? ຫື? ພໍ່ເຖົ້າພາໄປ ກໍເລີຍໄປ. ເອີ ຄົນຕາບອດພາໄປ. ອ້າວ ຄືອື່ນແນວເວົ້າແທ້ບາດນີ້. ກະພໍດີວ່າເຫັນຫຼານສອງຄົນເນາະພີ່ນ້ອງ ຈູງພໍ່ຕູ້ຕາບອດເນາະ ຍ່າງໃນຂ້າງທາງນີ້ແຫຼະ. ດຽວຈະຖາມເພິ່ນກ່ອນ ເພິ່ນມາແຕ່ທາງໃດອັນນີ້? ມາແຕ່ດົງເຫັນພະລານ. ມາແຕ່ດົງເຫັນພະລານພຸ້ນ. ພະລານທາງເໜືອ ດົງເຫັນທາງໃຕ້ຢູ່ກາງ. ໂອ້ ທາງບ້ານບົວຄຳ ທາງແບງນາທົ່ມ ບ້ານຊ່າງແຊງ ໝ່ອງນັ້ນຢູ່ຫັ້ນແຫຼະ. ເອີ ເຂດຊາວບ້ານນີ້ແຫຼະ. ຄືບໍ່ມາເອົາພໍ່ຕູ້ໄປນັ່ງນຳຫັ້ນນະ? ຢ່າງ ຕາບອດແຈ້ງບໍ່ອັນນີ້ຫະ? ບໍ່ໄດ້ແຈ້ງແລ້ວ ບໍ່ໄດ້ເຫັນຮຸ່ງເລີຍລູກເອີຍ. ບໍ່ໄດ້ເຫັນຮຸ່ງ. ໂອ້ຍ ຄັນຕາບອດແຈ້ງ ຂ້ອຍຈະໄປແບບນີ້ບໍ່ລູກ. ໄປມັນບໍ່ຖືກແລ້ວ ໄປແບບນີ້ຄັນເຫັນຮຸ່ງລູກເອີຍ. ເອີ ມັນບໍ່ຖືກທາງໄປແລ້ວ. ນີ້ໝົດປັນຍາລູກ. ໝົດປັນຍາກໍບໍ່ໄປກໍບໍ່ໄດ້ກິນ. ເອີ ຈະໄດ້ເງິນຊື້ກິນ. ຫາມ ຫາມ ມານັ່ງພີ້ດູ. ມາເດີ ມາເດີ ມາເດີ. ເອີ ເຄີຍຫຼານໃຫ້ເຂົາເຫັນແລ້ວເຂົາໄດ້ເລີຍເງິນ. ເອີ ເຂົາເຫັນແນ່ ອັນນັ້ນ ໃຫ້ໄປສັ່ງເຂົາເວົ້າບໍ່? ຮະ? ເຂົາເວົ້າໄປສັ່ງໃຫ້ເຂົາເຫັນ ໄປຈັກໄປສັ່ງ ເຂົາໄປຈັກ. ເອີ. ວັນທີ ວັນທີໜຶ່ງແລ້ວ. ເອີ ພວກລົດໃຫຍ່. ນັ່ງລົງ. ລົດວີໂກ້. ເອີ ພາກັນມາຈັກມື້ແລ້ວນີ້ນະ? ຊິຫາມາວານນີ້. ມາວານນີ້. ເອີ. ໂອ້ ເຫັນຍ່າງເມືອຕະແຂກພຸ້ນ. ເອີ ໄປເລີຍແລ້ວລູກ ແຕ່ພວກໄດ້ເງິນພຸ້ນຍັງເມືອ. ຈັກມື້ຈັ່ງໄດ້ກັບບ້ານນີ້ນະ? ໄດ້ເງິນແລ້ວເມືອລູກເອີຍ. ໄດ້ເທື່ອລະເທົ່າໃດ ໄປຫາຂໍແຕ່ລະເທື່ອ? ໄດ້ດອກ 2-3 ລ້ານໄດ້. 2-3 ລ້ານພຸ້ນ. ໄດ້ຫຼາຍມື້ຫຼາຍວັນແລ້ວລູກເອີຍ. ຫຼາຍມື້ຫຼາຍວັນພຸ້ນ. ເອີ ເປັນເດືອນພຸ້ນແລ້ວ. ເອີ ເປັນເດືອນຈັ່ງໄດ້ເມືອ. ເອີ ບໍ່ຮອດເດືອນກໍມີ ຄັນມີເງິນລູກເອີຍ. ເອີ ແລ້ວພາກັນເປ້ຫຍັງອັນນັ້ນນະ? ຜ້າຫົ່ມ. ຜ້າຫົ່ມ. ເອີ ຄັນບໍ່ເປ້ແລ້ວເອົາຫຍັງຕູບ? ຄືນນີ້ນອນຢູ່ວັດປ່າ. ວັດປ່າໃສນະ? ວັດປ່ານັ້ນນະ ບ້ານໜອງສະນີ້. ນັ່ງລົງຫຳ ນັ່ງລົງ. ວັດປ່າບ້ານໜອງສະ. ເອີ ເຂົ້າວັດ ວັດປ່າເນາະ. ເອີ ວັດປ່າໄດ໋ ບໍ່ໄດ້ນອນ. ແລະສອງຄົນນີ້ຫຼານບໍ່ ຫຼືລູກອັນນີ້ນະ? ຫຼານ ຫຼານ. ເອີ ຫຼານ. ບໍ່ໄດ້ມີເຮືອນມີຊານບໍ່ ຈັ່ງພາກັນມາຂໍອັນນີ້ນະ? ມີ ມາໄດ້ທຸກຍາກຫຼານເອີຍ ກິນເຮືອນເພິ່ນບໍ່ໄດ້. ເອີ. ຄັນມາຫາຊື້ ຫາເງິນຊື້ກິນ ຄົນເຮົານີ້ ຄັນມີເງິນມີ ບໍ່ໄປດອກ ຄັນເຮັດໄດ້ບໍ່ໄປດອກຫຼານ ແນວທຸກ. ທຸກເລີຍຍ່າງນີ້. ເຈົ້າບໍ່ຈັກລັກຍ່າງລູກເອີຍ. ແຕ່ລະມື້ຕ້ອງຍ່າງບໍ່? ເອີ ເອີ. ອໍ ຄືລົດກໍເຈົ້າບໍ່ໄດ້ຂີ່ ຄົງຢາກຂໍເດ້. ອັນນີ້ຈະຮອດບ້ານຄົນແລ້ວລະວະນີ້ ບ້ານຄົນລະວະ ຕໍ່ໜ້ານີ້ກໍ. ແມ່ນ ໆ ລູກ. ເອີ ຍາກຫຼານ ບໍ່ເຫັນຮຸ່ງ ຍາກ ຍາກຢາກກິນນີ້ແຫຼະ ບໍ່ໄດ້ຢາກໄດ້ແນວອື່ນເລີຍ ຢາກຊື້ກິນ. ໄດ້ອື່ນໄດ້ລົດກໍບໍ່ເປັນຂີ່ ເຮັດໄປຊັ້ນ. ບໍ່ເປັນຂັບ ບໍ່ເປັນຂີ່. ຄືຕາເຈົ້ານີ້ມັນເປັນນ້ຳໜອງເນາະ. ເອີ ເອີ ມັນແສບ ມັນເຈັບລູກເອີຍ ອັນນັ້ນແລ້ວຂ້ອຍບໍ່ເຫັນຮຸ່ງ. ບໍ່ໄດ້ໃຊ້ຢາບໍ່? ບໍ່ ເຫິງແລ້ວບໍ່ໄດ້ໃຊ້ ຄັນໃຊ້ແລ້ວດີ ບໍ່ໄດ້ຍ່ອຍຫຍັງ. ມັນທັງຂີ້ຝຸ່ນລົດນີ້ແຫຼະລູກເອີຍ. ມັນພົງໃສ່ ລູກຢູ່ໃສລູກ? ຢູ່ແຖວໆເຊໂນນີ້ແຫຼະ. ໂອ້ ເມື່ອກ່ອນນີ້ກໍເຊໂນເນາະ. ເອີ ເຂົາອັນນັ້ນໃຫ້ ເຂົາໄປສັ່ງເຟສບຸກຫຼືຄລິກ ເຂົາບໍ່ໄປສັ່ງອັນນັ້ນນະ. ເອີ ເອີ ບ້ານ ບ້ານພີນເນາະ ເມື່ອກ່ອນໄດ້ຍ້ອນລາວຫັ້ນແຫຼະ ແລ້ວອັນນັ້ນເຮັດໃຫ້ ແລ້ວເຂົາເຫັນແລ້ວເຂົາກໍຖາມ ເຂົາເຫັນເດ້ ເຂົາເຫັນໃນໂທລະສັບເຂົາ ເຂົາຫົວຍິ້ມຍຳຍິ້ມຍຳ ເຂົາເຫັນ ເຂົາກໍຖາມ ໄດ້ຍ້ອນນັ້ນນະ ຄົນເມືອງພີນ ບ້ານພີນນະ ເຈົ້າຮູ້ຫຼືບໍ່ບ້ານພີນ? ຮູ້ ຮູ້ ເອີ ລົດກະບະເມືອງບ້ານພີນ ເຈົ້າເຫັນແຫຼະ ຊື່ມັນແມ່ບຸນ ຊື່ມັນ ແລ້ວປະຕູເຈົ້າຈະໄດ້ເງິນ ໂອ້ ຈະໄດ້ແລ້ວ ມາຂ້ອຍເຮັດໃຫ້ລາວ ແລ້ວຄິດໃຫ້ແລ້ວ ເຂົາເຫັນເດ້ ເຂົ້າຕະຫຼາດເຂົາກໍເຫັນ ເຂົາປະຕູເອີຍ ເຂົາວ່າ ເຈົ້າຫັ້ນ ເຂົາໃຫ້ເຈົ້າ 50 ເຂົາເວົ້າຫັ້ນ ອັນນີ້ວານນີ້ 150,000 ເຂົາໃຫ້ ລົດອັນນັ້ນ ລົດກະບະເນາະ ລົດກະບະວານ ລົດກະບະ ລົດກະບະເອົາໃຫ້ວານນີ້ ລົດກະບະ ເຂົາມາສົ່ງຈົນຮອດວັດ ກຳແພງວັດ ມາສົ່ງມາແຕ່ບ້ານບຶງພຸ້ນ ຂີ່ລົດ ເພິ່ນມາສົ່ງຟຣີໆນີ້ບໍ່? ເອີ ສົ່ງໃສ່ວັດປ່າ ວັດອັນນັ້ນ ໜອງສະນີ້ ລົດໃຜຈະຈອດຖ້າອັນນັ້ນນະ? ໃຊ່ ເອົາເດ້ ມີແລ້ວ ຫຼາຍຄົນຈື່ແລ້ວ ເຂົາຄິດໃຫ້ເດ້ ເຂົາຄິດ ທົ່ວໝົດເລີຍ ຄືເຂົາຜູ້ມີເຂົາກໍທານ ຜູ້ມີເອົາຫຍັງເລືອກທານ ໂອ້ ເຈົ້າຢູ່ຊະໂນນະລູກເນາະ ແມ່ນ ເຈົ້າໄປໃສນີ້ຫັ້ນ? ຂີ່ລົດໄປຕາມທາງນີ້ແຫຼະ ລົດຫຍັງ? ນີ້ແຫຼະ ນີ້ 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 ລົດຈັກ ແມ່ນ ໂອ້ ໄປທ່ຽວເນາະ ແມ່ນ ຍັງບໍ່ມີເມຍບໍ່ລູກ? ມີແລ້ວ ມາໄປທ່ຽວ ແມ່ນ ໂອ້ ກໍແມ່ນນັ້ນແຫຼະ ເຫັນຫຸ່ງສະໜຸກໄປແລ້ວເນາະລູກເນາະ ແມ່ນແຫຼະ ແຕ່ເກົ່າເຈົ້າຍັງໜຸ່ມກໍໄປຄືກັນ ໄປຄືກັນແລ້ວ ຫວ່າງຂ້ອຍເຫັນຫຸ່ງ ບໍ່ຢູ່ ຢູ່ບໍ່ໄດ້ເດ້ ຢາກໄປເດ້ ຢາກໄປເນາະ ໂອ້ ຢູ່ບ່ອນດຽວບໍ່ໄດ້ ຢາກໄປທ່ຽວ ຢາກໄປຫຼິ້ນແລ້ວວ່າຄົນ ກໍຄືບ້ານເຈົ້າຢູ່ ບ້ານຫຍັງ ບ້ານເຈົ້າຢູ່ນະ? ບ້ານທາງແບງຢູ່ຫັ້ນນະ ທາງແບງນາທົ່ມ ແລ້ວກໍບ້ານຊ່າງແຊງ ແລ້ວກໍບ້ານອັນນັ້ນນະ ບົວຄຳເນາະ ມັນຕິດກັນເລີຍນະລູກເອີຍ ຂ້ອຍເວົ້າຊັ້ນເສຍ ມັນຕິດກັນເລີຍ ແບບບ້ານດຽວເລີຍ ເນາະ ມັນຕິດໆໆໆເລີຍ ບ້ານນາທົ່ມຊ່າງແຊງ ເຂົ້າໃນບໍ່ ຫຼືໃນທາງໂລດ? ເຂົ້າໃນ ບໍ່ແມ່ນ ບໍ່ ບ້ານເຮືອນເຮົາຢູ່ໃນພຸ້ນ ກະໂຕທາງໄດ້ຍັງເຫັນ ບໍ່ເຫັນ ຢູ່ໃນ ມັນກັ້ນຊຳລະເຮືອນພຸ້ນ ຊ່ອງລະເຮືອນ ຊຳລະເຮືອນພຸ້ນ ມັນກັ້ນໄວ້ ໂອ້ ລູກຢູ່ໂດຍຊະໂນເຮົານີ້ເນາະ ແລະ ດ້ານຂ້າມມາບ້ານຫຍັງຕໍ່ໜ້ານີ້ ຈັກແລ້ວ ຈັກບ້ານຫຍັງ ຍັງບໍ່ໄກເນາະ ແມ່ນ ຢາກຮອດແລ້ວເນາະ ແມ່ນໆ ບໍ່ແມ່ນບໍ່ລົດມາຖ້າເອົາຊຸມເຈົ້າອັນນີ້ນະ ຈັກຈັ່ງວ່າ ລົດໃຫຍ່ບໍ່? ແມ່ນ ຈັກ ລົດມາຖ້າຊຸມເຈົ້າໄດ໋ນີ້ນະ ເຂົາຈື່ເດ້ ບາງເທື່ອເຂົາຈື່ເດ້ ເຂົາຖ້າລົງຍ່ຽວລົງຫຍັງ ໄປຢູ່ ວານນີ້ສາມຄັນ ວານນີ້ສີ່ຄັນ ຕອນແລງນັ້ນເຂົາພົບພວກອັນນັ້ນ ໄດ້ເງິນຂອງເຂົາອະ ໄດ້ 500,000 ພຸ້ນວານນີ້ ໄດ້ລົດນຳລົດນັ້ນແຫຼະ ລົດໂຕນີ້ວ່າຈະເວົ້າ ແມ່ນ ເຂົາລົງຂາຍ ລົດໂຕນັ້ນມັນເມືອສະຫວັນພຸ້ນ ລົດໂຕນັ້ນ ລົດພວກອັນນັ້ນ ພວກຊ່ວຍເຫຼືອ ພວກອັນນັ້ນຫັ້ນນະ ລົດອັນນັ້ນ ລົດກະບະ ສາມຄົນເຂົາ ພວກພາຫາຊ່ວຍເຫຼືອເຂົາ ຜູ້ໃດທຸກຜູ້ໃດຍາກເຂົາຊ່ວຍເຫຼືອ ບໍ່ແມ່ນພວກກູ້ໄພ ພວກຊ່ວຍເຫຼືອຊື່ໆນີ້ແຫຼະ ຊ່ວຍເຫຼືອຕາມບ້ານນອກນະ ຂາດເຂີນເຂົາໃຫ້ ພວກກູ້ໄພໄປຕ່າງຫາກອີກ ໄປຮອດວຽງພຸ້ນ ໂອ້ໂຫ ໄດ້ເງິນລູກເອີຍ ຄັນໄປພຸ້ນ ຮອດພຸ້ນໄດ້ເງິນ ກໍພໍດີວ່າອອກມາແຕ່ບ້ານສາວທອງມີເນາະພີ່ນ້ອງ ກໍພໍດີວ່າເຫັນພໍ່ຕູ້ລາວຍ່າງຢູ່ໃນຂ້າງທາງ ເຈົ້າຊ່ວຍເຫຼືອຂ້ອຍ ເຈົ້າເຟສບຸກ ເຟສບຸກໃຫ້ຂ້ອຍ ແລ້ວເຂົາເຫັນ ຂ້ອຍໄດ້ເງິນຍ້ອນໂຕນັ້ນນະ ບ້ານພີນ ຂ້ອຍໄປຊຸດກ່ອນ ຂ້ອຍໄປພາກໃຕ້ພຸ້ນເດ້ ເຂົາຄິດຢູ່ບ້ານອັນນັ້ນພຸ້ນ ເມືອງຄົງພຸ້ນ ແມ່ບຸນຊື່ມັນ ລາວບອກຂ້ອຍ ບ້ານພີນເຮົາພຸ້ນເດ້ ບ້ານພີນຊິໂນຫັ້ນເດ້ ລາວມີລົດວີໂລ ລົດກະບະ ລາວມີລົດ ເຈົ້າເຫັນແລ້ວຫວາ? ເຈົ້າເຄີຍເຂົ້າແລ້ວບ້ານພີນ? ນັ້ນແຫຼະ ມື້ໜຶ່ງນີ້ບໍ່ແມ່ນຄົນໃນແຂວງຫັ້ນບາດນີ້ ລົດຮຸນໄດສອງຄັນ ລົດຮຸນໄດຄັນໜຶ່ງ ລົດຈັກແດ່ ແລະລົດຈັກສອງຄັນ ແລະລົດກະບະຄັນໜຶ່ງບາດນີ້. ພວກໃຫ້ເງິນ ຄົນໄທແດ່ ໃນຄົວຫັ້ນ ຄົນໄທນັ້ນ. ນີ້ແຫຼະເນາະພີ່ນ້ອງ ພາກັນນອນຢູ່ໃນຂ້າງທາງນີ້ແຫຼະ ເພິ່ນພັກຜ່ອນ ພັກຜ່ອນເນາະ. ເມື່ອຍບໍ່ຫຳ? ຍ່າງຈັກກິໂລແລ້ວນີ້ນະ? ຮະ? ບໍ່ຈັກ ແຕ່ວ່າຍ່າງໄປເລື້ອຍໆ. ມື້ນີ້ຫາຊິຍ່າງໄປຮອດໃສນີ້ນະ? ໄປຕໍ່ໜ້າ. ຮູ້ຈັກບໍ່ທາງເມືອບາດນີ້? ຮະ? ບໍ່ຫຼົງທາງເມືອບໍ່ບາດນີ້ນະ? ຫື? ພໍ່ເຖົ້າພາໄປ ກໍເລີຍໄປ. ຄົນຕາບອດພາໄປ. ອ້າວ ຄືອື່ນແນວເວົ້າແທ້ບາດນີ້. ມາຈັກມື້ແລ້ວນີ້ນະ? ສາມມື້. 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 ສອງມື້. ສອງມື້. ກະເປົາເງິນບໍ່ ອັນນີ້ໃຫຍ່ໃນຫຼັງນະ? ເອີ ພີ່ນ້ອງເອີຍ ນີ້ແຫຼະ ຊີວິດຄົນເຮົາເນາະ ພີ່ນ້ອງເນາະ. ພາກັນຍ່າງຕາມທາງມາກັບພໍ່ຕູ້ລາວນີ້ ພໍດີວ່າເຫັນເພິ່ນຍ່າງ ເພິ່ນກໍເລີຍພາກັນມາຢຸດພັກຜ່ອນຢູ່ນີ້. ຢຸດພັກຜ່ອນເນາະ. ກິນເຂົ້າກິນນ້ຳກໍຍັງພາກັນຍ່າງມານີ້ນະ. ພໍ່ແມ່ຊຸມເຈົ້າກໍມີບໍ່? ມີ. ຜູ້ໃດພໍ່ນາ? ນີ້ພໍ່ນາ. ຜູ້ນີ້ເຈົ້າບໍ່? ພໍ່ກັບແມ່ແຍກທາງກັນບໍ່ ຫຼືວ່າຈັ່ງໃດ? ເຮັດງານຖ່ານບໍ່? ພີ່ນ້ອງເອີຍ ບ່າວແອນກໍມີເງິນໃຫ້ນ້ອງໆເພິ່ນບໍ່ ອັນນີ້ ມີເງິນຢູ່ບໍ່ບາດນີ້? ບ່າວແອນກໍບໍ່ມີຄືກັນນະ ພີ່ນ້ອງເອີຍ. ໃຊ່ເດ້. ມີກໍບໍ່ຫຼາຍພີ່ນ້ອງເອີຍ. ເອົາຫຳ ຂອບໃຈ. ເອົາ ພີ່ນ້ອງເອີຍ ກໍໃຫ້ເພິ່ນພໍໄດ້ໄປຊື້ເຂົ້າຕົ້ມຂະໜົມ. ເອົາ ພີ່ນ້ອງເອີຍ ກໍຊິເດີນທາງໄປທາງໜ້າກ່ອນ. ໂດຍ ໂດຍ ເດີນທາງປອດໄພເດີພໍ່ຕູ້ເດີ. ໄປວຽກກ່ອນພີ່ນ້ອງເອີຍ. ພໍດີວ່າເຫັນເພິ່ນຍ່າງໃນຂ້າງທາງເນາະ ເອົາເລີຍ ເອົາເງິນໃຫ້ເພິ່ນເລັກໆນ້ອຍໆຫັ້ນແຫຼະ ເວົ້າງ່າຍໆກໍໄດ້.